ທ່ຽວຕະຫຼາດນ້ອຍຈະເລີນກຸງ ຊຸມຊົນເກົ່າແກ່ກວ່າ 100 ປີ. ມື້ນີ້ບໍ່ໄດ້ໄປຄົນດຽວເດີ ມີນັດໝູ່ໄວ້. ຜູ້ໃດທີ່ເບິ່ງຄລິບກ່ອນໜ້ານີ້ກໍຈະຮູ້ ແຕ່ວ່າທຣິບນີ້ກໍເປັນຄລິບເກົ່າ ກໍເລີຍຢາກມາລົງໃໝ່. ເດີນທາງງ່າຍໆດ້ວຍ MRT ເລີ່ມຕົ້ນທີ່ອິດສະຫຼະພາບໄປລົງຢູ່ທີ່ຫົວລຳໂພງເດີ. ຈາກນັ້ນກໍຄືຕໍ່ວິນເຂົ້າໄປໃນຕະຫຼາດນ້ອຍເລີຍ. ຄ່າວິນແມ່ນ 20 ບາດ ຫຼືຊິຍ່າງໄປກໍໄດ້ ບໍ່ໄກເລີຍ ແຕ່ວ່າເຮົາຂີ້ຄ້ານກໍເລີຍນັ່ງລົດ. ແລະຕອນນີ້ກໍພໍ້ກັນກັບໝູ່ແລ້ວ ກໍເລີຍພາກັນມາຫາຫຍັງກິນກ່ອນ ກໍເລີຍກິນເປັນກ໋ວຍຕຽວ ຈັ່ງຄ່ອຍໄປຍ່າງກັນເບິ່ງ. ພໍອີ່ມແລ້ວກໍຍ່າງເຂົ້າມາໃນຊອຍເລີຍ. ບອກເລີຍວ່າສິ່ງແລກທີ່ຮູ້ສຶກກໍຄືແດດຮ້ອນເນາະ ເພາະວ່າແດດອີ່ຫຼີ. ແຕ່ວ່າງານເຂົາກໍຄືງາມອີ່ຫຼີ ສົມແລ້ວທີ່ເຂົາບອກວ່າງານໄທປະສົມປະສານກັບຈີນ ກໍຄືຟີລຈີນເລີຍເນາະ. ແຕ່ວ່າແດດນີ້ແດດຮ້ອນ ກໍເລີຍພາກັນມາຫາກິນໄອຕິມກ່ອນ. ບໍ່ໄດ້ ບໍ່ໄດ້ ມັນຮ້ອນອີ່ຫຼີ. ແລະນີ້ກໍຄືໝູ່ທີ່ນັດກັນມາ ພໍ້ກັນໃນເນັດ ແລ້ວກໍມາພໍ້ກັນມື້ແລກ ເວົ້າກັນໄປ ແຕ່ວ່າຮູ້ຈັກກັນປະມານປີກວ່າໄດ້ລະມັ້ງ. ພໍກິນອີ່ມແລ້ວ ໝູ່ກໍມີງານຕ້ອງເຮັດ ສ່ວນເຮົານີ້ກໍຄືຕ້ອງເດີນທາງກັບຫ້ອງ ຕອນກັບກໍນັ່ງລົດໄຟຟ້າກັບຄືເກົ່າ. ຈາກນັ້ນກໍມາແວ່ເອົາພັດສະດຸຢູ່ໜ້າຫໍ ແຕ່ວ່າຫາບໍ່ພໍ້ ເພາະວ່າອ້າຍລາວບອກໃຫ້ໂອນເງິນ ແຕ່ຂອງຍັງບໍ່ມາສົ່ງຊ້ຳ. ບໍ່ເປັນຫຍັງ ລູກຄ້າປະຈຳເນາະ ດຽວອອກມາເອົາໃໝ່ກໍໄດ້. ໄປນອນກ່ອນ ບາຍບາຍ ພໍ້ກັນຄລິບໜ້າເດີຊຸມເຈົ້າ.